ສະຕິມາປັນຍາເກີດ. ຈະເລີນພອນອອກຕົນຍາດໂຍມທັງຫຼາຍຮັບຟັງມົງຄຸນຊີວິດ. ມົງຄຸນຊີວິດຂໍ້ທີ 17 ຍາຕະການັນຈະສັງຄະໂຫ ສົງເຄາະຍາດ. ຕົ້ນໄມ້ທີ່ເກີດລວມກັນເປັນປ່າດົງ, ແຕ່ລະຕົ້ນຍ່ອມປ້ານລົມພາຍຸໃຫ້ແກ່ກັນ, ຈຶ່ງຢືນຕົ້ນຢູ່ໄດ້ດົນ, ຕ່າງຈາກຕົ້ນໄມ້ທີ່ເກີດຢູ່ໂດດດ່ຽວ, ແມ່ນຈະເປັນຕົ້ນໄມ້ເຈົ້າປ່າສູງໃຫຍ່ກໍຕາມ, ເມື່ອຕ້ານພາຍຸຕາມລຳພັງ, ຍ່ອມຫັກລົ້ມລົງໄດ້ງ່າຍ. ເຊັ່ນດຽວກັບຄົນທີ່ມີຍາດພີ່ນ້ອງຢູ່ພ້ອມໜ້າ, ກໍຍ່ອມມີຄົນຊ່ວຍເຫຼືອ ປ້ານມໍລະສຸມຊີວິດໃຫ້ຜ່ອນໜັກເປັນເບົາໄດ້. ຖ້າເຮົາຢາກມີຄວາມສຸກ, ຄວາມຈະເລີນ, ຄວາມກ້າວໜ້າ, ຢາກໃຫ້ມີຄົນສະໜັບສະໜູນໃນການດຳເນີນຊີວິດເຮົາ, ເຮົາຕ້ອງຮູ້ຈັກສົງເຄາະຍາດຕິພີ່ນ້ອງໃຫ້ໄດ້. ຍາດຄືໃຜ? ຍາດມາຈາກຄຳວ່າຍາຕິ ແປວ່າຄົນຄຸ້ນເຄີຍ, ຄົນໃກ້ຊິດ, ໝາຍເຖິງບຸກຄົນຄຸ້ນເຄີຍ ແລະ ໄວ້ວາງໃຈກັນໄດ້. ມີສອງປະເພດໄດ້ແກ່ ໜຶ່ງ ຍາດທາງໂລກແບ່ງເປັນສອງພວກຄື ຍາດໂດຍສາຍໂລຫິດ ເຊັ່ນ ປູ່, ຍ່າ, ຕາ, ຍາຍ, ລຸງ, ປ້າ, ອາວອາ, ນ້າ, ອ້າຍ, ເອື້ອຍ, ນ້ອງ, ຫຼານ, ເຫຼນຫຼອນ. ສຳລັບພໍ່ແມ່, ລູກ, ຜົວເມຍ ຖືເປັນຄົນໃກ້ຊິດເຮົາຫຼາຍທີ່ສຸດ. ຂໍໃຫ້ແຍກໄວ້ຕ່າງຫາກ, ເພາະເຮົາມີໜ້າທີ່ຕ້ອງປະຕິບັດຕໍ່ບຸກຄົນເຫຼົ່ານີ້ຕ່າງກັນອອກໄປ. ຍາດໂດຍຄວາມໃກ້ຊິດຄຸ້ນເຄີຍ ເຊັ່ນ ເປັນເພື່ອນເປັນໝູ່, ສະໜິດສະໜົມກັນກັບເຮົາໂດຍກົງ ຫຼື ສະໜິດສະໜົມກັບຍາດທາງສາຍໂລຫິດຂອງເຮົາ. ສອງ ຍາດທາງທຳ ໝາຍເຖິງຜູ້ເປັນຍາດເຮົາເພາະເຫດສີ່ປະການຄື ເປັນຍາດເພາະບວດໃຫ້ເປັນພະພິກສຸ, ເປັນຍາດເພາະບວດໃຫ້ເປັນສາມະເນນ, ເປັນຍາດເພາະໃຫ້ນິໄສ, ເປັນຍາດເພາະສອນທຳມະໃຫ້. ວິທີຊອກສະແຫວງຫາຍາດແທ້ໆ. ຄົນຮູ້ຈັກກັນທີ່ເອີ້ນວ່າຍາດນັ້ນ ບໍ່ແມ່ນພຽງຮູ້ຈັກຕົວຕົນ, ບໍ່ແມ່ນພຽງຮູ້ຈັກເວລານີ້ ເຂົາຈະຊ່ວຍຫຍັງເຮົາແດ່, ແຕ່ຈະຕ້ອງມີໃຈຜູກພັນກັບຜູ້ທີ່ຕົນຖືວ່າເປັນຍາດສະເໝີ. ແມ່ນຍ້າຍໜີຈາກກັນໄປ, ກໍຢາກຮູ້ຂ່າວຮູ້ຄາວວ່າຜູ້ນັ້ນທຸກຫຼືສຸກ. ຫາກເດືອດຮ້ອນກໍພ້ອມທີ່ຈະຊ່ວຍເຫຼືອສົງເຄາະ, ຢ່າງນີ້ເອີ້ນວ່າຍາດ. ຍາດແທ້ຕ້ອງມີໃຈຜູກພັນທັງຕໍ່ໜ້າ ແລະ ລັບຫຼັງ. ຖ້າຮູ້ຈັກກັນພຽງຜິວເຜີນ, ຈາກໄປແລ້ວກໍແລ້ວກັນໄປ, ຢ່າງນີ້ບໍ່ນັບວ່າເປັນຍາດ. ຍິ່ງຖ້າຮູ້ຈັກມັກຄຸ້ນກັນດີກັບເຮົາ, ສະເພາະຍາມເຮົາຈະເລີນ, ຄຳກໍອ້າຍ, ສອງຄຳກໍນ້ອງ, ແຕ່ເວລາເຮົາຕົກຕ່ຳລົງ, ກັບຫັນມາຫຼິ້ນຫຼ່ຽມ, ຈະຂູດຊີ້ນກິນໜັງເຮົາ. ຄົນແບບນີ້ບໍ່ແມ່ນຍາດແນ່ນອນ. ວິທີພິຈາລະນາໃຜເປັນຍາດ ເຮັດໄດ້ງ່າຍໆ ຄື ໃຜກໍຕາມ ເມື່ອເຮົາເຈັບປ່ວຍແລ້ວ, ພໍຮູ້ຂ່າວຄາວກໍມາຢ້ຽມຢາມ. ໃນຍາມທີ່ເຮົາປາສະຈາກລາບຍົດ, ຕຳແໜ່ງໜ້າທີ່ການງານອັນມີກຽດແລ້ວ, ຍັງປະຕິບັດຕົນຢ່າງສະໝ່ຳສະເໝີຕໍ່ເຮົາ, ຫຼື ຖ້າເຮົາຕາຍ, ກໍພ້ອມຈະໄປເຜົາສົບເຮົານັ້ນແຫຼະ, ຈຶ່ງນັບວ່າເປັນຍາດ. ລັກສະນະຍາດທີ່ຄວນສົງເຄາະ. ໜຶ່ງ ເປັນຄົນທີ່ພະຍາຍາມຊ່ວຍເຫຼືອຕົນເອງກ່ອນແລ້ວຢ່າງເຕັມທີ່, ບໍ່ແມ່ນມີເລື່ອງຫຍັງກໍແລ່ນຫາແຕ່ຄົນອື່ນຊ່ວຍ, ງໍມືງໍຕີນ, ບໍ່ຍອມຊ່ວຍເຫຼືອຕົນເອງ. ສອງ ຮູ້ຈັກເຮັດຕົນໃຫ້ເປັນຕາຢາກຊ່ວຍ, ມີຄວາມປະພຶດດີ, ບໍ່ຫຍຸ້ງກ່ຽວກັບອະບາຍະມຸກ, ມີສຳມາຄາລະວະ, ມີຄວາມອ່ອນນ້ອມຖ່ອມຕົນ, ມີນ້ຳໃຈເຜື່ອແຜ່. ເວລາທີ່ຄວນສົງເຄາະຍາດ. ໜຶ່ງ ເມື່ອຕົກທຸກໄດ້ຍາກ, ຫາທີ່ເພິ່ງບໍ່ໄດ້. ສອງ ເມື່ອຂາດທຶນຊັບເພື່ອຄ້າຂາຍ. ສາມ ເມື່ອຂາດຍານພາຫະນະ. ສີ່ ເມື່ອຂາດອຸປະກອນໃນການຫາກິນ. ຫ້າ ເມື່ອເຈັບໄຂ້ໄດ້ພະຍາດ. ຫົກ ເມື່ອຄາວມີທຸລະງານຕ່າງໆ. ເຈັດ ເມື່ອຄາວຖືກໃສ່ຄວາມມີຄະດີຄວາມ. ເລື່ອງການສົງເຄາະຍາດ ຈະວ່າງ່າຍກໍຄືຍາກ, ຈະວ່າຍາກກໍຄືງ່າຍ. ຄົນບາງຄົນຖິ້ມຍາດພີ່ນ້ອງໃຫ້ເສຍຜູ້ເສຍຄົນໄປກໍມີ. ຄົນທີ່ເອົາພີ່ນ້ອງ ຈົນຕົວເອງເກືອບຕາຍທັງເປັນກໍມີຫຼາຍ. ເລື່ອງນີ້ຕ້ອງມີຂອບເຂດ, ມີວິທີການທີ່ເໝາະສົມ, ບໍ່ແມ່ນວ່າໃຜເຮັດຫຍັງໃຫ້ຍາດພີ່ນ້ອງແລ້ວຈະດີສະເໝີໄປໝົດ. ວິທີສົງເຄາະຍາດທາງໂລກ, ຄວາມມຸ່ງໝາຍຂອງການສົງເຄາະຍາດ ຢູ່ທີ່ການຜູກຄວາມສາມັກຄີ, ລວມນ້ຳໃຈຍາດໃຫ້ເປັນປຶກແຜ່ນ ໂດຍໃຊ້ຫຼັກການສັງຄະວັດຖຸສີ່ ດັ່ງນີ້: ໜຶ່ງ ທານ ໝາຍເຖິງການເອື້ອເຟື້ອເຜື່ອແຜ່ ແບ່ງປັນກັນກິນກັນໃຊ້, ໃຫ້ຂອງຝາກຍາມຢ້ຽມຢາມກັນ, ໃຫ້ຂອງຂວັນຍາມມົງຄຸນ, ໃຫ້ຂອງກິນຂອງໃຊ້ໃນຍາມບຸນຍາມທານ, ຕະຫຼອດຈົນໃຫ້ທຶນຮອນໃນຍາມທຳມາຫາກິນ, ໂດຍຄວນຈະຕັ້ງງົບປະມານກອງກາງໄວ້ສຳລັບສົງເຄາະຍາດໂດຍສະເພາະ ແລະ ເມື່ອແບ່ງປັນໃຫ້ຍາດໄປແລ້ວ ກໍບໍ່ຄິດຫາທວງຖາມເອົາຄືນ. ແຕ່ຖ້າເຂົານຳມາຄືນໃຫ້ເອງ ກໍຄວນເກັບໄວ້ເປັນທຶນສຳຮອງໃນງົບປະມານກອງກາງນີ້ ເພື່ອໄວ້ສົງເຄາະຍາດຄົນອື່ນໆທີ່ເດືອດຮ້ອນໃນຂັ້ນຕໍ່ໄປ. ສອງ ປິຍະວາຈາ ເວົ້າຈາຕໍ່ກັນດ້ວຍຄຳສຸພາບອ່ອນຫວານ, ເອີ້ນສັບພະນາມຕາມສັກ ເຊັ່ນ ເອີ້ນລຸງ, ປ້າ, ນ້າ, ອາວ, ອາ ອັນເປັນພາສາຂອງຄົນຮັກແພງກັນ. ເຖິງຈະຂັດເຄືອງໃຈກັນ ກໍບໍ່ຄວນສາບແຊ່ງປ້ອຍດ່າ ຫຼື ນິນທາວ່າຮ້າຍກັນ. ສາມ ອັດຖະຈະລິຍາ ເຮັດຕົນໃຫ້ເປັນປະໂຫຍດຕໍ່ຍາດ ຄືຊ່ວຍເຫຼືອເມື່ອມີທຸລະການງານຕ່າງໆ ເຊັ່ນ ແຕ່ງດອງ, ກອງບວດ, ເຈັບປ່ວຍ, ເປັນຄວາມ, ເຮືອນດີ ແລະ ອື່ນໆ ຢ່າງໜ້ອຍກໍໃຫ້ກຳລັງໃຈຕໍ່ກັນ. ສີ່ ສະມານັດຕະຕາ ວາງຕົວກັບຍາດໃຫ້ເໝາະສົມກັບຖານະ, ຕຳແໜ່ງ, ເຫດການ, ສິ່ງແວດລ້ອມ, ເຄົາລົບຍາດຜູ້ໃຫຍ່, ເອັນດູຍາດຜູ້ນ້ອຍ ຢ່າງສະເໝີຕົ້ນສະເໝີປາຍ, ຮ່ວມທຸກຮ່ວມສຸກບໍ່ຖິ້ມກັນ. ວິທີສົງເຄາະຍາດທາງທຳ ຄືເຊີນຊວນຍາດໃຫ້ຮູ້ຈັກປະກອບການບຸນການກຸສົນ, ນຳພາໃຫ້ໄດ້ເຮັດທານ, ຮັກສາສິນ, ຈະເລີນພາວະນາໃຫ້ຕັ້ງຢູ່ໃນສັດທາ, ສອນທຳມະໃຫ້, ຊວນໃຫ້ບວດ, ນຳພາໃຫ້ໄດ້ໄປປະຕິບັດທຳ, ຮຽນຮູ້ຄວາມເປັນໄປເປັນມາການເຄື່ອນໄຫວຂອງການດຳເນີນຊີວິດ. ການສົງເຄາະຍາດນັ້ນມີຄວາມສຳຄັນຫຼາຍ. ຄັ້ງໜຶ່ງພະໂພທິສັດໄດ້ສະເຫວີຍຊາດເປັນສຸນັກຂາ, ເປັນໝາ, ມີໝູ່ໝາບໍລິວານຫຼາຍຮ້ອຍໂຕ, ພາກັນອາໄສຢູ່ໃນປ່າຊ້າ ໃກ້ກັບເມືອງພາລານະສີ. ຢູ່ມາມື້ໜຶ່ງ ເຈົ້າເມືອງພະຍາພາລານະສີສະເດັດອອກນອກເມືອງ ໄປຊົມສວນອຸທິຍານໂດຍລາຊະລົດ. ຄັນເຖິງເວລາຍາມໃກ້ຄ່ຳກໍສະເດັດກັບສູ່ພະນະຄອນ. ນາຍສາລະຖີຄົນຂັບລົດໄດ້ຈອດລົດໄວ້ທີ່ໜ້າລານຈອດລົດພາຍໃນພະລາຊະວັງ. ໃນຄືນນັ້ນເກີດຝົນຕົກໜັກ, ໝາໃນວັງໄດ້ກິນໜັງຫຸ້ມຫົວລົດ ກໍພາກັນກັດແຫ້ນກິນໜັງຈົນໝົດ. ຕື່ນເຊົ້າມາ, ນາຍສາລະຖີຄົນຂັບລົດຈຶ່ງທູນລາຍງານຕໍ່ເຈົ້າພະຍາເມືອງວ່າ ຄືນນີ້ຝົນຕົກໜັກ, ໄດ້ມີໝາປ່າລອດເຂົ້າມາທາງທໍ່ນ້ຳ ແລ້ວມາກັດກິນໜັງຫຸ້ມຫົວລົດໝົດກ້ຽງ. ພະລາຊາຊົງເຊື່ອຕາມຄຳລາຍງານໂດຍບໍ່ມີການພິຈາລະນາ, ຈຶ່ງສັ່ງໃຫ້ຄົນທັງຫຼາຍນຳຂ້າໝາປ່າຈົນເກືອບສູນພັນ. ໝາປ່າໂພທິສັດຮູ້ເຫດວ່າບໍລິວານຍາດມິດຂອງຕົນຖືກຄົນນຳຂ້າຕາມຄຳສັ່ງຂອງພະຍາເມືອງ, ຈຶ່ງຄິດຫາອຸບາຍເພື່ອຊ່ວຍເຫຼືອສົງເຄາະແກ່ຍາດພີ່ນ້ອງໃຫ້ພົ້ນໄພອັນຕະລາຍ, ຈຶ່ງຕັດສິນໃຈເຂົ້າໄປໃນພະລາຊະວັງຢ່າງອົງອາດ ໂດຍບໍ່ມີໝາ ແລະ ບຸກຄົນໃດສາມາດຂັດຂວາງໄດ້. ດ້ວຍເດຊະບາລະມີໝາປ່າໂພທິສັດທີ່ມີເມດຕາ, ຈຶ່ງສາມາດເຂົ້າໄປເຖິງພະລາຊາ ແລ້ວກໍສະແດງຄວາມເຄົາລົບພະລາຊາຕາມວິໄສສັດ ຄືດອບຫາງລົງ ກົ້ມຫົວຂາບໄຫວ້. ພະລາຊາເຫັນດັ່ງນັ້ນຈຶ່ງສົນໃຈໄຕ່ຖາມວ່າ ເອ ສຸນັກຕົວນີ້ມີປະສົງອັນໃດ ເປັນຫຍັງຈຶ່ງທຳຕົວປະຫຼາດແທ້ໆ? ໝາປ່າໂພທິສັດເມື່ອທຳຄວາມເຄົາລົບແລ້ວ ກໍທູນຖາມພະລາຊາວ່າ ມະຫາລາຊະ ດູລາມະຫາລາດເຈົ້າ ຜູ້ຊົງຄຸນອັນປະເສີດ, ພະອົງຊົງສັ່ງໃຫ້ຊາວເມືອງຂ້າໝາປ່າທັງຫຼາຍບໍ? ພະລາຊາຕັດວ່າ ຈິງ, ເຮົາສັ່ງຂ້າໝາປ່າ ເພາະພວກມັນມາກັດກິນໜັງຫຸ້ມຫົວລົດ. ໝາປ່າໂພທິສັດຖາມຕໍ່ໄປວ່າ ພະອົງສັ່ງຂ້າທັງໝົດບໍ? ພະຍາຕອບວ່າ ບໍ່, ເຮົາສັ່ງຂ້າສະເພາະໝາທີ່ກະທຳຄວາມຜິດ, ໝາທີ່ບໍ່ມີຄວາມຜິດ ເຮົາພະອົງບໍ່ໄດ້ສັ່ງຂ້າເລີຍ. ມະຫາໂພທິສັດຖາມຕໍ່ໄປວ່າ ພະອົງຮູ້ບໍ່ວ່າໝາໂຕໃດກະທຳຜິດ ແລະ ໂຕໃດບໍ່ໄດ້ກະທຳຜິດ? ໝາໃນປ່າ ຫຼື ໃນພະລາຊະວັງກັນແທ້? ພະຍາຕອບວ່າ ນະ ຊານາມິ ເຮົາບໍ່ຮູ້. ມະຫາໂພທິສັດຈຶ່ງວ່າ ເມື່ອພະອົງບໍ່ຮູ້ ເຫດໃດຈຶ່ງສັ່ງຂ້າໝາທັງຫຼາຍຢູ່ໃນປ່າ? ຂໍ້ນີ້ຍັງບໍ່ສົມຄວນທີ່ພະຍາຈະສັ່ງຂ້າ ເພາະເປັນສັນທາຄະຕິ. ມະຫາໂພທິສັດຈຶ່ງກ່າວຕໍ່ໄປວ່າ ເປັນເຈົ້າພະຍາໜ້າໝື່ນ ຍ່ອມຕັ້ງຢູ່ໃນທົດສະພິດລາຊະທຳ 10 ປະການ, ຕ້ອງເປັນຜູ້ປາສະຈາກອະຄະຕິທຳທັງສີ່ປະການ ຄື ໜຶ່ງ ສັນທາຄະຕິ ບໍ່ທຳດ້ວຍຄວາມຖືກໃຈຂອງຕົນໜຶ່ງ. ສອງ ໂທສາຄະຕິ ບໍ່ທຳດ້ວຍຄວາມໃຈຮ້າຍ. ສາມ ໂມຫະຄະຕິ ບໍ່ທຳດ້ວຍຄວາມຫຼົງໄຫຼ. ສີ່ ພະຍາຄະຕິ ບໍ່ທຳດ້ວຍຄວາມຢ້ານກົວ. ພະຍາອົງໃດສັງວອນລະວັງປະຕິບັດໄດ້ຕາມທຳສີ່ຂໍ້ນີ້, ເມື່ອສິ້ນຊີບວາຍຊົນ ກໍມີທີ່ຢູ່ເທິງສະຫວັນວິມານ. ກົງກັນຂ້າມກັບພະຍາອົງໃດບໍ່ສັງວອນລະວັງປະຕິບັດຕາມໃຈຂອງຕົນເອງ, ຄັນສິ້ນຊີບວາຍຊົນໄປ ກໍຈະໄປສະເຫວີຍກຳ ມີນະຮົກອະບາຍຍະພູມເປັນທີ່ຢູ່. ເຈົ້າພະຍາເມືອງພາລານະສີໄດ້ຟັງດັ່ງນີ້ ຈຶ່ງມີຄວາມປີຕິຍິນດີຊົມຊື່ນ, ຈຶ່ງຕັດຖາມມະຫາໂພທິສັດນັ້ນວ່າ ທ່ານຜູ້ມີປັນຍາສະຫຼາດຮູ້, ທ່ານຈະຮູ້ໄດ້ຢ່າງໃດວ່າໝາໂຕໃດແທ້ລັກກິນໜັງຫຸ້ມຫົວລົດ? ໝາປ່າໂພທິສັດຈຶ່ງທູນວ່າ ໝາຢູ່ນອກຄົງບໍ່ສາມາດເຂົ້າມາໃນພະລາຊະວັງໄດ້ດອກ. ຖ້າພະອົງຢາກຮູ້ວ່າໝາໂຕໃດລັກກິນໜັງ, ກໍຈົ່ງແຕ່ງໃຫ້ຄົນໄປເອົາຫຍ້າຄາມາຟັກມຸ່ນໆ ແລ້ວປົນກັບອາຫານທີ່ໝາມັກກິນ. ຄົນເຂົ້າກັນແລ້ວຈຶ່ງເອີ້ນໝາທັງຫຼາຍມາກິນ. ເມື່ອໝາກິນເຂົ້າໄປ, ມັນກໍຈະຮາກອອກມາ. ເວລານັ້ນຈະໄດ້ຮູ້ຄວາມຈິງຢ່າງແນ່ນອນ. ພະຍາສັ່ງໃຫ້ຄົນປະຕິບັດຕາມ, ແລ້ວຄວາມຈິງກໍປາກົດອອກມາເມື່ອໝາທັງໝົດໄດ້ກິນອາຫານປົນຫຍ້າ. ໝາຕົວທີ່ກະທຳຜິດ ລ້ວນແຕ່ແມ່ນໝາທີ່ຢູ່ໃນວັງທັງສິ້ນ. ແຕ່ລະໂຕຮາກອອກມາ ກໍເຫັນຕອນໜັງເປັນພະຍານຫຼັກຖານໃຫ້ຮູ້ແຈ້ງເຫັນຈິງ ວ່າແມ່ນໝາໃນພະລາຊະວັງນັ້ນເອງ ທີ່ລັກແຫ່ນກິນໜັງຫຸ້ມຫົວລົດຂອງພະລາຊາ. ພະຍາເມືອງພາລານະສີເຫັນດັ່ງນັ້ນ ຈຶ່ງເຊີນເອົາມະຫາໂພທິສັດຂຶ້ນບັນລັງແລ້ວ ຊົງສວມເຄື່ອງມົງກຸດເພັດໃສ່ສຽນ, ມີເສດຖະສັດ ກັ້ງດັ່ງພະລາຊາ. ມະຫາໂພທິສັດຈຶ່ງກ່າວສັ່ງສອນແກ່ພະລາຊາ ແລະ ເສນາອາມາດທັງຫຼາຍຕໍ່ໄປວ່າ, ຍາມໄດ້ເປັນພະຍາແລ້ວ ສະເຫວີຍເມືອງທະລົງແທ່ນ, ໃຫ້ເຈົ້າຕັ້ງທ່ຽງໝັ້ນທຳພະເຈົ້າຢ່າໄລ່. ມີຢູ່ໃນທຳແທ້ 10 ປະການຢ່າປະໝາດ, ຊື່ວ່າທົດສະພິດລາຊະທຳ ໃຫ້ຈື່ຈຳເອົາໄວ້ ຄື ກາຍສຸຈະລິດສາມ, ວະຈີສຸຈະລິດສີ່, ມະໂນສຸຈະລິດສາມ, ລວມເປັນ 10 ປະການນີ້ ໃຫ້ຈຳໄວ້ໃສ່ໃຈຢ່າລືມເນີ. ນອກຈາກນີ້ໃຫ້ລ່ຳລ້ຽງພໍ່ແມ່ທັງສອງ, ທັງໄພ່ພົນໂຍທາລາຊະດອນໃຫ້ຢູ່ເຢັນຫາຍຮ້ອນ, ຢ່າໄດ້ໂມໂຫຫຸ້ມ ບັງໂຕບໍ່ຮູ້ເມື່ອ, ຫຼົງຍົດລືມໄພ່ຟ້າ, ເມື່ອໜ້າເສື່ອມສູນຍົດເນີ. ເມື່ອກ່າວອົບຮົມສັ່ງສອນຈົບລົງ, ມະຫາໂພທິສັດກໍຍົກເສດຖະສັດມົງກຸດຖວາຍຄືນແກ່ພະລາຊາ, ແລ້ວຂາບບັງຄົມລາເຈົ້າພະຍາ ກັບຄືນສູ່ປ່າອັນເປັນທີ່ຢູ່ຂອງຕົນ ແລະ ບໍລິວານ. ອອກຕົນຍາດໂຍມທັງຫຼາຍ, ພຽງແຕ່ເປັນສັດເດຍລະສານ ຄືເປັນໝາກໍຍັງຮູ້ດຽງສາຮັກເຊື້ອແພງຊາດ, ເຮົາເປັນມະນຸດ ບໍລິສຸດສົມບູນດ້ວຍຊາດ ແລະ ຕະກຸນ, ຍັງຈະອິດສາບັງບຽດ ຍາດແຍ່ງແຂ່ງດີ ຮາວີປ້ອຍດ່າເຂັນຂ້າກັນ ຢູ່ບໍ່ມີວັນສິ້ນສຸດໄປເຮັດຫຍັງກັນ. ຊິງດີຊິງເດັ່ນ ໂອ້ອວດກອບໂກຍ ສ້າງຄະລືຫາດມາດໝາຍ ຟາຍກອບຫອບເອົາ ໃສ່ຕົນໄປຫຍັງຫຼາຍແທ້. ຂໍໃຫ້ເຫັນແກ່ເຊື້ອຊາດ ຍາດພີ່ນ້ອງ ຜູ້ທີ່ຍັງຕົກທຸກໄດ້ຍາກ, ຜູ້ເຂົ້າຂາດແລງ ແກງຂາດໝໍ້, ຂໍບ້ານຂໍເມືອງເພິ່ນກິນແດ່. ບາງຄົນ ບາງຄອບຄົວຫາດິນຊິຢູ່, ເຮືອນພັກເຊົາ, ເສົາໄມ້ໝອກ, ຕອກໄມ້ລືມ ກໍຍັງບໍ່ມີ. ຂໍໃຫ້ຫຼຸດຜ່ອນ ຢ່ອນເຊົາຄວາມເຫັນແກ່ຕົວລົງແດ່, ແລ້ວນຳເອົາທຳມະຄຳສັ່ງສອນຂອງພະຊິນນະວອນສຳມາສຳພຸດທະເຈົ້າເຂົ້າໃສ່ໃຈ, ຮູ້ຈັກພໍດີ, ພໍງາມ, ພໍເພິ່ງ, ພໍພຽງ, ສະໝ່ຳສະເໝີ, ເອື້ອເຟື້ອເກື້ອກູນກັນ, ຫັນໜ້າເຂົ້າຫາສິນລະທຳ, ນຳເອົາຄຳສັ່ງສອນຂອງພະພຸດທະເຈົ້າໄປປະພຶດປະຕິບັດ, ຮູ້ຮັກສາສິນຫ້າ ສິນແປດ ກຳມະບົດ 10 ມີການຮູ້ຮັກສາມັກຄີ, ມີໄມຕີຮັກແພງ ແລະ ອະໄພເຊິ່ງກັນແລະກັນ. ເວລານັ້ນມະນຸດຊາດຈຶ່ງສາມາດຢູ່ເປັນສຸກທົ່ວທຸກມຸມໂລກ. ຂໍ້ເຕືອນໃຈ: ການສົງເຄາະຍາດເປັນຄວາມດີ, ເປັນມົງຄຸນແກ່ຜູ້ເຮັດ, ແຕ່ທັງນີ້ຕ້ອງເຮັດຕາມວິທີທາງທີ່ຖືກຕ້ອງ, ຄືຕ້ອງບໍ່ເອົາການຊ່ວຍເຫຼືອຍາດພີ່ນ້ອງມາເຮັດໃຫ້ເສຍຄວາມເປັນທຳໃນໜ້າທີ່ຂອງຕົນ. ທາງຝ່າຍພີ່ນ້ອງ ເຊິ່ງເປັນຜູ້ຂໍຮັບຄວາມຊ່ວຍເຫຼືອ ແຮ່ງຕ້ອງຄິດໃຫ້ຫຼາຍ. ຖ້າຮັກກັນແທ້ແລ້ວ ກໍບໍ່ສົມຄວນຈະໄປຮ້ອງຂໍໃຫ້ຍາດພີ່ນ້ອງທີ່ມີບຸນວາສະໜາໜ້າທີ່ ເພື່ອໃຫ້ເຂົາເຮັດຜິດ ໃຫ້ຊ່ວຍເຫຼືອເຮົາໃນທາງທີ່ບໍ່ເປັນທຳ. ຢ່າຮ້ອງຂໍ ແມ່ນແຕ່ຈະໃຫ້ເຂົາຕ້ອງກັງວົນໃຈ ທີ່ຈະມາເຮັດຄວາມຜິດເພື່ອຜົນປະໂຫຍດຂອງເຮົາ. ການຂໍຮ້ອງຍາດບໍ່ຜິດສິນ, ບໍ່ຜິດທຳ ແລະ ບໍ່ເສຍມາລະຍາດແຕ່ຢ່າງໃດ. ຂໍ້ສຳຄັນຢູ່ທີ່ວ່າ ຢ່າຂໍໃຫ້ເຂົາເຮັດຜິດເພື່ອເຮົາກໍແລ້ວກັນ. ອານິສົງຂອງການສົງເຄາະຍາດ. ໜຶ່ງ, ເປັນຖານປ້ອງກັນໄພ, ສັດຕູໝູ່ພານເຮັດອັນຕະລາຍໄດ້ຍາກ. ສອງ, ເປັນຖານອຳນາດໃຫ້ຂະຫຍາຍກິດຈະການງານໄດ້ໃຫຍ່ໂຕຂຶ້ນ. ສາມ, ເປັນບຸນກຸສົນ. ສີ່, ເປັນເຄື່ອງຍຶດໝັ້ນນ້ຳໃຈກັນ. ຫ້າ, ເຮັດໃຫ້ສະໜິດສະໜົມຄຸ້ນເຄີຍກັນ. ຫົກ, ເຮັດໃຫ້ເກີດຄວາມສາມັກຄີກັນ. ເຈັດ, ເຮັດໃຫ້ເກີດຄວາມຈົງຮັກພັກດີຕໍ່ກັນ. ແປດ, ເຮັດໃຫ້ຕະກູນເຕີບໃຫຍ່ໝັ້ນຄົງ. ເກົ້າ, ເຮັດໃຫ້ມີພີ່ນ້ອງຫຼາຍທຸກພົບທຸກຊາດ. 10, ເປັນຕົວຢ່າງແກ່ອະນຸຊົນຄົນລຸ້ນຫຼັງ. 11, ເປັນການສ້າງສິ່ງແວດລ້ອມທີ່ດີໃຫ້ເກີດຂຶ້ນ. 12, ເປັນເຫດແຫ່ງສັນຕິສຸກໄປທົ່ວໂລກ. ຕະກູນໃດທີ່ມີຍາດພີ່ນ້ອງທັງຫຼາຍໄດ້ຮ່ວມກັນສ້າງສັນເຊີດຊູວົງຕະກູນໃຫ້ເປັນປຶກແຜ່ນແໜ້ນໜາ, ຕະກູນນັ້ນກໍຈະເປັນທີ່ເກງຂາມຂອງບຸກຄົນທັງຫຼາຍ. ແມ່ນຜູ້ປອງຮ້າຍກໍບໍ່ກ້າມາບັງບຽດບຽນ, ປຽບດັ່ງໜາມຕຶບແຫ່ງກໍໄຜ່ ທີ່ມີໜາມແວດລ້ອມຢູ່ຮອບຂ້າງ, ຍ່ອມບໍ່ມີໃຜເຂົ້າໄປຕັດໄດ້ງ່າຍໆ, ຫຼືເໝືອນດັ່ງກໍບົວທີ່ຈະເລີນງອກງາມຢູ່ໃນສະ, ຍ່ອມເປັນທີ່ຈະເລີນໃຈຂອງຜູ້ພົບເຫັນ. ຍາມເມື່ອຍາດພີ່ນ້ອງຂັດຂ້ອງຂຸ່ນໝອງໃຈ, ໃຫ້ເຈົ້າເອົາໃຈຕິດຄິດຊ່ອຍປອງປຸນແກ້, ຢ່າໄດ້ແວ່ວາງເວັ້ນເຂັນໃຈໄປທາງອື່ນ, ມີຂອງກໍຍື່ນໃຫ້ພໍໄດ້ແບ່ງເບົາ. ໃຜຜູ້ຄິດຊ່ວຍຊວນມິດໝູ່ໃນສັງຄົມ, ເທວະດາມວນມະນຸດຊິຊື່ນຊົມເຊີຍຍ້ອງ. ຍາມຍັງເປັນຄົນນີ້ສີວິໄລເຮືອງຮຸ່ງ, ຍາມຕາຍໄປກໍຈະເຖິງທີ່ກ້ຳສະຫວັນພຸ້ນ ພຸ່ງກະເສີມແທ້ເນີ.